ເອົາ ສະບາຍດີ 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 ສະບາຍດີເນາະ. ພໍຊົງຜົມພີ່ນ້ອງເອີຍ. ໂດຍ ໃຜເຮັດໃຫ້ນະ? ແມ່ລະເຮັດນະ. ແມ່. ໂດຍ ຊົງເຂົາຮິດໃນຕຳນານນີ້ເນາະ. ໂດຍ ຄັກເນາະ. ຊົງອີຫຍັງອັນນີ້? ຊົງງອນໄກ່. ໂດຍ ແມ່ນແຫຼະ. ເຂົາຄືຕັດແບບຊີ້ແຫຼະ? ຈົ່ງໄວ້ເຮັດຫຍັງແຫຼະນີ້? ບໍ່ຈັກ ວ່າຈົ່ງໄວ້. ຫຶ? ເພາະວ່າເສຍດາຍ ຈົ່ງໄວ້ນີ້. ອໍ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນເຮັດຄືບູຮານແຕ່ກີ້ເນາະ. ໂດຍ ເພິ່ນບູຮານເນາະ. ເປັນຈັ່ງໃດ? ໂດຍ ໂດຍ. ເປັນຈັ່ງໃດຄືນຸ່ງເສື້ອໂຕເກົ່າໂຕໃໝ່ເກັບໄວ້ເນາະ? ໂດຍ ໂອ້ ດີ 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 ດີ. ເກັບ ເສຍດາຍ ເສຍດາຍແຫຼະເນາະ. ໂດຍ ເພື່ອຊິໄດ້ເສື້ອພີ່ນ້ອງເອີຍ. ໂດຍ ໂດຍ ເວລາກໍຊື້ໃຫ້ເພິ່ນຄົນລະສອງໂຕເນາະ. ໂດຍ ພຸ້ນນະ ສົ່ງເສື້ອສິ້ນເນາະ. ໂດຍ ເປັນລູກສາວເພິ່ນ ມີແຕ່ລູກຊາຍໄປຫາຢູ່ຫາກິນເນາະ. ໂດຍ ໂດຍ ໂດຍ. ໂອ້ ຜົມນີ້ຍັງວ່າປູນອນເນາະ. ໂດຍ ນີ້ໆ ເປັນບ່ອນນອນ. ໂຕປູນອນໃນບ່ອນຫ້າງໆ ອັນນັ້ນນະ. ແມ່ນແຫຼະ ແມ່ນແຫຼະ. ຕົວໃໝ່ກໍເກັບໄວ້ແມ່ນບໍ່? ໃໝ່ເກັບໄວ້. ເສຍດາຍນະ ເສຍດາຍ. ປະ ເສຍດາຍ. ມຸ້ງນີ້ພານກາງເດີ ມຸ້ງນີ້ເດີ ຊື້ໃຫ້ແລ້ວນີ້. ໂດຍ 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 ໂດຍ. ພີ່ນ້ອງເອີຍ ນີ້ ຜົມໃໝ່ກໍເອົາມາໃສ່ຜືນໜຶ່ງແລ້ວແມ່ນບໍ່ນີ້? ໂດຍ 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 ແມ່ນ. ເຮົາຊື້ໃຫ້ຫ້າຜືນພຸ້ນແຫຼະເນາະ. ໂດຍ ແມ່ນແຫຼະ. ເປັນເງິນຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ. ຕະກ້າກໍຊື້ໃຫ້ເພິ່ນນີ້. ໂດຍ ສອງອັນຕະກ້າກໍໄດ້ນີ້. ໝອນ ໝອນກໍເອົາມາໃຊ້ແລ້ວແມ່ນບໍ່? ໂດຍ ໂດຍ. ໝອນແຕ່ກີ້ເຈົ້າກໍບໍ່ໄດ້ມີເດ້ເນາະ? ບໍ່ແຫຼະ ບໍ່ມີ ບໍ່ມີອີ່ຫຍັງເລີຍເດ້ພີ່ນ້ອງເອີຍ. ແນວມັນຕົກກໍບໍ່ມີ. ໂອ້ ແນວມັນທຸກພີ່ນ້ອງເອີຍ. ນີ້ ຄັກຢູ່ພີ່ນ້ອງເອີຍ ເພິ່ນເຮັດກໍໄດ້. ຂັນສ້ວມຈົບເຈືອເນາະ. ໂອ້ ມີກະແຈລົດອີກເນາະ. ຮະ ນີ້ກະແຈລົດນີ້ພີ່ນ້ອງເອີຍ. ຄັກເນາະກະແຈລຸ້ນນີ້. ໂດຍ ກະແຈຈະຕັດເຄື່ອງ. ໂດຍ ແມ່ນແຫຼະ. ອັນນີ້ເກັບເອົາບໍ່? ໂດຍ ເກັບເອົາ ມັນຕົກ ຂອງເຂົາເນາະ. ໂດຍ ໂດຍ ເຮົາບໍ່ມີ ກະແຈ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫາຢ້ຽມຢາມອ້າຍໝື່ນເພິ່ນເນາະ. ໂດຍ ເອົາ ສະບາຍດີອ້າຍໝື່ນ. ສະບາຍດີ ສະບາຍດີ ສະບາຍດີເນາະ. ພໍຊົງຜົມພີ່ນ້ອງເອີຍ. ໂດຍ ໃຜເຮັດໃຫ້ນະ? ແມ່ລະເຮັດນະ. ແມ່. ໂດຍ ຊົງເຂົາຮິດໃນຕຳນານນີ້ເນາະ. ໂດຍ ຄັກເນາະ. ຊົງອີຫຍັງອັນນີ້? ຊົງງອນໄກ່. ໂດຍ ແມ່ນແຫຼະ. ເຂົາຄືຕັດແບບຊີ້ແຫຼະ? ຈົ່ງໄວ້ເຮັດຫຍັງແຫຼະນີ້? ບໍ່ຈັກ ວ່າຈົ່ງໄວ້. ຫຶ? ເພາະວ່າເສຍດາຍ ຈົ່ງໄວ້ນີ້. ອໍ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນເຮັດຄືບູຮານແຕ່ກີ້ເນາະ. ໂດຍ ເພິ່ນບູຮານເນາະ. ເປັນຈັ່ງໃດ? ມີແລ້ວບໍ່ຊ່າງເຮັດນີ້? ເຮັດຕົວໃດ? ເຮັດເຮືອນແມ່ເຖົ້າໄທນີ້. ໂອ້ ເຈົ້າກໍຢາກເຮັດບໍ່? ບໍ່ມີຄົນຢາກເຮັດນັ້ນ ເຂົາບໍ່ໄດ້ເຮັດນະ. ອໍ ລາວໃຫ້ຖາມໃຫ້. ໂອ້ ນັ້ນນະ. ໂອ້ ມັນມີແລ້ວ ມີແລ້ວ. ແມ່ນທາງອັນລູກຫຼານລາວເອງຫັ້ນແຫຼະ. ໂດຍ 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 ແມ່ນແຫຼະ. ທາງວ່າລາວກໍບໍ່ໄດ້ມີງົບປະມານອີ່ຫຍັງມາກມາຍດອກເດີ. ໂດຍ ໂດຍ ຈ້າງໃນລາຄາ 3 ລ້ານໜຶ່ງເນາະ. ແມ່ນແຫຼະ ມັນບໍ່ຫຼາຍ ເຮັດຕາມງົບເຮົາມີເນາະ. ໂດຍ ໂດຍ ທີ່ຊ່ຳເຮົາມີ ທີ່ເຮົາມີກໍເຮັດບໍ່ໄດ້. ແມ່ນ ເພາະວ່າງົບປະມານຜູ້ໃຫຍ່ເພິ່ນ ພີ່ນ້ອງ ເພິ່ນກໍບໍ່ ໂດຍ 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 ບໍ່ມີຫຼາຍ ເພິ່ນກໍຊ່ອຍຫຼາຍໝ່ອງຫຼາຍບ່ອນ. ໂດຍ ທາງຜູ້ໃຫຍ່ເພິ່ນກໍໄດ້ ໄປທາງໃດແຫຼະລູກເມຍ? ໄປເກັບໝາກກອກ. ໂອ້ ເພິ່ນໄປເກັບໝາກກອກມາໃຫ້ພີ່ນ້ອງເອີຍ. ໂດຍ ໂດຍ ແມ່ນແຫຼະ. ອ່ະ ລູກຊາຍໄປຕຶກເບັດອີກແຫຼະ ຄືເຫັນຜູ້ ໂດຍ ໂດຍ ໄປຕຶກເບັດ. ໂອ້ ພີ່ນ້ອງເອີຍ ຍ່າງຜ່ານໄປທາງອັນເຮືອນແມ່ຕູ້ໄທ ພີ່ນ້ອງເອີຍ. ໂດຍ ເຂົາວ່າລາກຫາກມາແຕ່ພຸ້ນ ແລ້ວກໍມາແວະອ້າຍໝື່ນ. ພໍໄດ້ກິນນີ້ດອກເນາະ. ໂດຍ ຍາມນີ້ພີ່ນ້ອງ ອາກາດມັນຮ້ອນ ຂ້ອຍກໍຢາກລົງເຊ. ໂດຍ ແມ່ນລະ. ອາກາດຮ້ອນຫຼາຍພີ່ນ້ອງເອີຍ. ຜູ້ໃດລຸກລົງເຊກໍພໍໄດ້ກິນອັນນັ້ນແຫຼະ. ບໍ່ໄດ້ກໍບໍ່ໄດ້ໄປ ກໍບໍ່ໄດ້ກິນ. ເນາະ. ໂດຍ. ສູ້ໆເດີ. ໂດຍ. ສູ້ໆ ຈະເຮັດຈັ່ງໃດພີ່ນ້ອງເອີຍ. ເຮັດນຳອຳນາດແບບນີ້ ໃຊ້ການບໍ່ໄດ້ ເຮົາບໍ່ຢາກເຮັດ ບໍ່ຢາກໄດ້ໂລດແບບນີ້. ເມື່ອຍໂລດເຮົາ ເມື່ອຍໃນໃຈໂລດ ໃສ່ບໍ່. ພຸ້ນພີ່ນ້ອງເອີຍ ເອົາມາເຄາະ ມາກອກເນາະ. ມັນຊິໝົດນະ. ຂອບໃຈ ຂອບໃຈ. ໂດຍໆ ໂອ້ ມາກອກພີ່ນ້ອງເອີຍ. ໂດຍ ຕຳໃສ່ໝາກຫຸ່ງເນາະ. ແມ່ນແຫຼະ. ມັນຫຼົ່ນບໍ່ນີ້ຫະ? ຫຼົ່ນນະ. ຫຼົ່ນມາກີ້ນີ້ນີ້. ບໍ່ ຫຼົ່ນແຕ່ປະມານ 2-3 ວັນນີ້ແຫຼະມັນຫຼົ່ນ. ໂອ້ ມາກອກ ເອົາຕຳໃສ່ໝາກຫຸ່ງເນາະ. ໂດຍໆ ແຊບ. ເອົາ ສະບາຍດີ. ສະບາຍດີ. ໂດຍໆ. ເປັນຈັ່ງໃດ ຄືນຸ່ງເສື້ອໂຕເກົ່າໂຕໃໝ່ເກັບໄວ້ເນາະ? ໂດຍ. ໂອ້ ດີໆໆ ເກັບ ເສຍດາຍ ເສຍດາຍແຫຼະເນາະ. ໂດຍ. ເພື່ອຊິໄດ້ເສື້ອພີ່ນ້ອງເອີຍ. ໂດຍໆ. ເວລາກໍຊື້ໃຫ້ເພິ່ນຄົນລະສອງໂຕເນາະ. ໂດຍ. ນັ້ນນະ ສົ່ງເສື້ອສິ້ນເນາະ. ໂດຍ. ປະຢັດໃຊ້ ກໍຊິວ່າຈັ່ງໃດ ເຮົາບໍ່ມີເງິນ ເຮົາບໍ່ມີເງິນ ໂຕເກົ່າໆ ເວລາກິນດອງ ມັນໄປໃສ່ໂຕໃໝ່ ເນາະ. ໂດຍ. ອາກາດຮ້ອນແຮງອີ່ຫຼີ ເຮັດຫຍັງກໍຍາກເນາະ. ໂອ້ໂຫ ຍາກ. ບາດນີ້ ອັນນ່າ ຕໍ່ໄປກໍໃຫ້ເຈົ້າຕອກສັງກະສີໂຕນັ້ນເດີ. ໂດຍ. ແລ້ວເກາະ ມັນບໍ່ພໍອີ່ຫຍັງຈັ່ງວ່າກັນໃໝ່ເນາະ. ໂດຍ. ໃນເມື່ອເຮົາຍັງມີໄມ້ມີຫຍັງກໍເຮັດໂລດເດີ ອ້າຍໝື່ນ. ໂດຍ ໆ. ຄ່າດອງເຂົາບໍ່? ມື້ວານນີ້ກໍດອງບໍ່? ໂດຍໆໆ ແມ່ນແຫຼະ ດອງ. ຫາກໍວ່າງນີ້ບໍ່? ໂດຍໆໆ ວ່າງ. ນີ້ກໍມີອີກຕໍ່ ອີກ ກໍຢູ່ບ້ານນີ້ແຫຼະ. ໂອ້ ມີແຕ່ດອງ. ມີແຕ່ດອງ. ມັນເປັນອີ່ຫຍັງກັບດອງເນາະ? ໂອ້ຍ. ຖ້າເຮົາໄປ ບໍ່ໄປນີ້ບໍ່ໄດ້ບໍ່? ບໍ່ໄປບໍ່ໄດ້ ກໍຢູ່ໃນບ້ານ. ອໍ ຢູ່ໃນບ້ານ. ໂດຍ. ໂອ້ ເນາະ. ນັ້ນ ເຮົາຕ້ອງເຮັດນຳບ້ານນຳເມືອງວ່າຊັ້ນຊະ. ໂດຍໆ ແມ່ນແຫຼະ. ໝູ່ບ້ານເພິ່ນພາເຮັດໄດ້ ເຮົາກໍເຮັດແນວນັ້ນເນາະ. ໂດຍ ໆ. ເຮົາຢູ່ນຳເຂົາພີ່ນ້ອງເອີຍ. ແມ່ນແຫຼະ. ແປວ່າໄປຊ່ອຍທຳມະດາຍັງໄຄເນາະ. ໂດຍ. ຍັງຊ່ອຍເງິນອີກ. ຊ່ອຍເງິນອີກ. ຖ້າເຮົາ ບາດຊິ ຖ້າເຮົາບໍ່ເຮັດກໍບໍ່ໄດ້ ເຮົາມີລູກເນາະ. ບໍ່ໄດ້ແຫຼະ ຄັນບໍ່ຊ່ອຍກໍບໍ່ໄດ້ ເຮົາມີລູກ ເພື່ອອະນາຄົດໄວ້ຂ້າງໜ້ານະ. ບາດທີລູກເຮົາ ເຂົາກໍບໍ່ຢາກຊ່ອຍເຮົາໄດ້ ຖ້າເຮົາບໍ່ຊ່ອຍເງິນເນາະ. ໂດຍ ແມ່ນ. ອັນນີ້ແມ່ນແບບວ່າຄ້າຍໆຄືວ່າ ຊ່ອຍໄປຊ່ອຍມາ ເຈົ້າຊ່ອຍຂ້ອຍ ໂດຍໆ ຂ້ອຍມາຊ່ອຍເຈົ້າຊີ້ນະ ພີ່ນ້ອງເອີຍ. ແມ່ນແຫຼະ. ເອົ້າ ມັນເປັນແບບວ່າສັງຄົມ ພີ່ນ້ອງເອີຍ ຢູ່ຮ່ວມກັນມັນເປັນແບບຊີ້ແຫຼະເນາະ. ໂດຍໆ ທີ່ເຮົາກະເປັນແກ້ວເປັນດອງເນາະ ເຂົາກໍມາເນາະ. ໂດຍໆ ເຂົາເຮັດແບບຄືໃນເມືອງ ເຂົາເຮັດບັດເຊີນນີ້ ຈະເຮັດບັດເຊີນ ເຮັດແບບບອກ ອາໄສບອກເອົາ ອາໄສບອກເອົາ ບອກກ່າວເຊີນນັ້ນແຫຼະເນາະ. ໂດຍໆ ບອກກ່າວນຳປາກເຮົານີ້ແຫຼະເນາະ. ໂດຍໆ ໄປເລົ່າດອງວ່າຊັ້ນເນາະ. ໂດຍໆ ແມ່ນແຫຼະ. ພີ່ນ້ອງເອີຍ ເປັນຈັ່ງໃດ ເຢັນຢູ່ບໍ່ທາງເທິງ? ເຢັນ. ແຕ່ວ່າທາງລ່າງເຢັນກວ່າ ທາງເທິງມັນເປັນສັງກະສີເນາະ. ໂດຍໆ ໄປ ຂຶ້ນໄປສຳຫຼວດທາງເທິງອີກໜ້ອຍໜຶ່ງ ພີ່ນ້ອງເອີຍ. ເວລາຊິພາໄປສຳຫຼວດເບິ່ງທາງເທິງອີກ ພີ່ນ້ອງເອີຍ. ເພິ່ນກະມ້າງແລ້ວກະເນາະ. ໂດຍໆ ຢູ່ນັ້ນນະ. ມ້າງແລ້ວ ແລ້ວກະຊິຕໍ່ຕົວນີ້ເພິ່ນວ່າ ຫຼັງຈາກວ່າງໆວຽກເນາະ. ໂດຍໆ ໂອ້ ລູກເພິ່ນ ພີ່ນ້ອງເອີຍ. ໂດຍ. ລູກເພິ່ນກໍນອນຫຼິ້ນ ລູກສາວເພິ່ນ ມີແຕ່ລູກຊາຍໄປຫາຢູ່ຫາກິນເນາະ. ໂດຍໆ ໂອ້ ຜ້າຫົ່ມນີ້ຍັງມາປູນອນເນາະ. ໂດຍ. ນີ້ໆ ເປັນບ່ອນນອນ ຕົວປູນອນໃນບ່ອນຫ້າງໆ ອັນນັ້ນນະ. ແມ່ນແຫຼະ ແມ່ນແຫຼະ. ຕົວໃໝ່ກໍເກັບໄວ້ແມ່ນບໍ່? ໃໝ່ເກັບໄວ້ ເສຍດາຍນະ ເສຍດາຍ ປະ ເສຍດາຍ. ມຸ້ງນີ້ພານກາງເດີ ມຸ້ງນີ້ເດີ ຊື້ໃຫ້ແລ້ວນີ້. ໂດຍໆ ພີ່ນ້ອງເອີຍ ນີ້ ຜ້າຫົ່ມໃໝ່ກໍເອົາມາໃສ່ຜືນໜຶ່ງແລ້ວແມ່ນບໍ່ນີ້? ໂດຍໆ ແມ່ນ. ເຮົາຊື້ໃຫ້ຫ້າຜືນພຸ້ນແຫຼະເນາະ. ໂດຍ ແມ່ນແຫຼະ. ເປັນເງິນຂອງທາງແມ່ຕູ້ເພິ່ນ ພີ່ນ້ອງເອີຍ. ຕະກ້າກໍຊື້ໃຫ້ເພິ່ນນີ້. ໂດຍ. ສອງອັນຕະກ້າກໍໄດ້ນີ້. ໝອນ ໝອນກໍເອົາມາໃຊ້ແລ້ວແມ່ນບໍ່? ໂດຍ ໝອນແຕ່ກີ້ເຈົ້າກໍບໍ່ໄດ້ມີເດ້ເນາະ. ບໍ່ແຫຼະ ບໍ່ມີ ບໍ່ມີອີ່ຫຍັງເລີຍເດ້ ພີ່ນ້ອງເອີຍ. ແນວມັນທຸກກໍບໍ່ມີ. ໂອ້ ແນວມັນທຸກ ພີ່ນ້ອງເອີຍ. ນີ້ ຄັກຢູ່ ພີ່ນ້ອງເອີຍ ເພິ່ນເຮັດກໍໄດ້ ຂັ້ນສ້ວມຈົບເຈືອເນາະ. ໂດຍ. ທາງນ້ອງນີ້ ລູກສາວກັບລູກຊາຍວ່ານອນ ຫຼືວ່າແນວໃດ? ແມ່ນແຫຼະ ລູກຊາຍກັບລູກສາວນີ້ແຫຼະນອນ. ເຈົ້ານອນຂ້າງໃນ. ໂດຍ. ພີ່ນ້ອງເອີຍ ໂຫ ມີກະແຈລົດອີກເນາະ. ຮະ ໂດຍ. ນີ້ກະແຈລົດນີ້ ພີ່ນ້ອງເອີຍ ຄັກເນາະ ກະແຈລຸ້ນນີ້. ໂດຍ. ກະແຈສະຕາດເຄື່ອງ. ໂດຍ ແມ່ນແຫຼະ. ອັນນີ້ເກັບເອົາບໍ່? ໂດຍ ເກັບເອົາ ມັນຕົກ ຂອງເຂົາເນາະ. ໂດຍໆ ເຮົາບໍ່ມີ. ກະແຈ ແລ້ວກໍເອົາໄວ້ ກະແຈຄູໂບຕ້າພີ່ນ້ອງເອີຍ. ໂດຍ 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 ສອດເຂົ້າໄປແລ້ວກໍໝູນເນາະ. ໂດຍ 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 ແມ່ນ. ກະແຈລຸ້ນໃຫຍ່ ໂດຍ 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 ແມ່ນ. ບໍ່ຄືກະແຈລົດອັນນ່າ ວີໂກ້ເນາະ ອັນນີ້ກະແຈວີໂກ້ຄໍຍາວ. ໂດຍ. ຄືວ່າຂອງເຈົ້າ. ບໍ່ແມ່ນ ເຮົາເກັບຕາມທາງນະນີ້. ເກັບຕາມທາງ. ໂອ້ ມັນຕົກ ມັນຕົກ ຂອງຜູ້ໃດລະຕົກກໍເກັບເອົາໄວ້. ເນາະ ຖ້າມີໂຕນີ້ ອັນນີ້ຫາສະຕັດຂອງໃຜກໍໄດ້ເດ້ ກະແຈລຸ້ນນີ້ເນາະ. ໂອ້ ກະແຈຕັດໄດ້ທົ່ວໄປພີ່ນ້ອງເອີຍ. ໂດຍ ກະແຈຄູໂບຕ້າເນາະ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ກໍມີແຕ່ວ່າໂຄງການຕໍ່ໄປເລີຍເດີເຮືອນ. ໂດຍ ສັງກະສີກໍຊື້ໃຫ້ເພິ່ນແລ້ວພີ່ນ້ອງ. ໂອ້ ນີ້ບໍ່ມອງຫາ ມອງກໍໃຊ້ບໍ່ໄດ້ນະ. ເປັນແນວໃດ? ມັນຂາດ. ມອງຂາດ. ໂດຍ. ອໍ ແຕ່ປີກາຍນີ້ ມອງແຕ່ປີກາຍພີ່ນ້ອງເອີຍ. ໃຊ້ບໍ່ໄດ້ອີກ. ນີ້ ມັນບໍ່ມີເງິນ ເນາະພີ່ນ້ອງເອີຍ. ບ່ອນຮົ້ວສວນເພິ່ນກໍຊິປະມານນີ້ແຫຼະພີ່ນ້ອງ. ໂດຍ ຕໍ່ໄປນີ້ກໍຢ່າລືມເດີ ເຮັດຮົ້ວສວນເດີ. ໂດຍ. ກໍເຮົາກໍແລ້ວ ກໍຊິເຮັດຮົ້ວສວນນີ້ແຫຼະ. ນັ້ນແຫຼະ ປູກຝັງພໍໄດ້ກິນ ພໍໄດ້ກິນ ອາໄສກິນຕ້ອງຄອບຄົວນີ້ແຫຼະ. ນັ້ນແຫຼະ ອາໄສກິນຄອບຄົວ. ໂດຍ ທີ່ຈິງມັນກໍເຢັນນະພີ່ນ້ອງ ຖ້າ ໂດຍ ໂດຍ ນັ່ງຢູ່ນີ້ເນາະ. ໂດຍ ແມ່ນແຫຼະ. ລົມມາວອຍໆຢູ່ພີ່ນ້ອງເອີຍ ມັນກໍບໍ່ໄດ້ແດດພໍພິລຶກພຸ້ນລະ. ຖ້າວ່າເຮົາແອ້ມເບິດແລ້ວນີ້ ມັນບໍ່ມີລົມເຂົ້າ ມັນກໍ ຊິຮ້ອນ ຊິຮ້ອນເນາະ. ໂດຍ ໂດຍ. ເຮືອນລາວຈົ່ງໄວ້ຊີ້ກໍຄັກຢູ່ພີ່ນ້ອງເອີຍ ລຳບາກແຕ່ຕອນຝົນນັ້ນແຫຼະເນາະ. ໂດຍ. ຕອນນີ້ລົມມັນກໍພັດມາຢູ່ເນາະ. ໂດຍ. ລົມແຮງບໍ່ຢູ່ຖົມ? ຮະ? ລົມແຮງບໍ່ ມື້ວານນີ້? ມື້ວານນີ້ບໍ່? ໂດຍ ມື້ວານ ມື້ກ່ອນ. ໂດຍ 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 ແມ່ນແຫຼະ. ບໍ່ ທຳມະດາ. ແຖວນີ້ເປັນໃດແຖວນີ້? ແຖວນີ້ ແຖວນີ້ລະທຳມະດາ ແຮງພຸ້ນ ທາງບ້ານນາແລ. ໂອ້ ມັນພັດເຮືອນຊານໄປບໍ່ ຫຼືແນວໃດ? ເຮືອນຊານນີ້ມັນຍົກ ໂຕນີ້ ມັນຍົກໄປເລີຍ. ຍົກ ຈັກຫຼັງຫັ້ນນະ? ປະມານຫຼັງໜຶ່ງ. ໃຄຢູ່ຫຼັງໜຶ່ງ ເຮົາຄືໄດ້ເບິດໝູ່ບ້ານ ແຮງເນາະ ໃນລົມ. ຄັນແມ່ນວ່າແຖວບ້ານເຈົ້ານີ້ ເຈົ້າບໍ່ມີເຮືອນ ເຮືອນເກົ່າເຈົ້ານີ້ ຫ້ວຍ ມັນຊິຮຸບຫຼັງຄາເຈົ້າແລ້ວໄປໂຕນີ້ເນາະ. ໂດຍ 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 ແມ່ນ. ນີ້ພີ່ນ້ອງ ເຮືອນເກົ່າເພິ່ນ ຈັ່ງໃດກໍໄມ້ເດີ. ໂດຍ. ອັນນ່າ ເສົາໄມ້ແດງຈົບເຈືອພີ່ນ້ອງເອີຍ ເຈົ້າກໍເລືອກເອົາ ເຂົາຊິມາໃສ່ໂຕນີ້ເດີ ຫຼືວ່າໄປຕັດເອົາມາໃໝ່ກໍໄດ້. ໂດຍ. ຖ້າໄປເອົາມາໃໝ່ກໍຂໍເຂົາໃຫ້ມັນເປັນເສົາສີ່ຫຼ່ຽມຊີ້ເດີ ມັນຈັ່ງງາມເດີ ມັນຈັ່ງເໝາະກັບໄມ້ໃໝ່ແດ່ເນາະ. ໂດຍ. ໂຕນັ້ນກໍເອົາໄປເຮັດອັນເສົາອັນຫຼັກຮົ້ວເດີ. ໂດຍ. ຮົ້ວອ້ອມນ້ຳບາດານ. ແມ່ນແຫຼະ ເນາະ. ອັນນີ້ ໄດ້ຂ່າວວ່ານ້ຳບາດານກໍບໍ່ຄ່ອຍອອກແມ່ນບໍ່? ໂດຍ ນ້ຳບາດານກໍມັນບໍ່ອອກ. ດຽວເຮົາຊິໂທຖາມເພິ່ນໃໝ່ພີ່ນ້ອງເອີຍ ລາຍລະອຽດເນາະ. ໂດຍ. ແລ້ວກໍຊິໂທໃຫ້ເພິ່ນມາເຮັດນ້ຳທາງແມ່ເຖົ້າໄທກ່ອນເນາະມື້ນະ. ໂດຍ ໂດຍ ໂດຍ. ແລ້ວກໍຊິໃຫ້ເພິ່ນອັນນ່າ ແປງໃຫ້ໃໝ່ອີກທີໜຶ່ງພີ່ນ້ອງເອີຍ. ໂດຍ. ນ້ຳມັນບໍ່ຫຼາຍເນາະ. ນ້ຳມັນບໍ່ຫຼາຍ ມັນ ມັນເລິກພີ່ນ້ອງເອີຍ ຢູ່ນີ້ຮະ ເພາະຕ້ອງ 40-50 ແມັດເນາະ. ແມ່ນລະ ສ່ຳນັ້ນລະ. ມັນບໍ່ຢາກມີນ້ຳພີ່ນ້ອງເອີຍ ເພິ່ນເຈາະ ມື້ນັ້ນກໍເວົ້າກັບເພິ່ນຢູ່ ເພິ່ນວ່າຊິມາເນາະ ຫຼືວ່າເປັນແນວໃດເຮົາກໍຍັງບໍ່ຮູ້. ເຮົາເວົ້າວ່າ ພວກນ້ຳບາດານນີ້ ນ້ຳບາດານນີ້ ມັນບໍ່ອອກ. ໂອ້ ນະ ມັນບໍ່ອອກນີ້ ໄດ້ຊິ ເຈົ້າຊິເວົ້າ ຂ້ອຍມາແປງໃຫ້ໃໝ່. ເຂົາວ່າຊິມາແປງນັ້ນບໍ່? ໂດຍ. ແຕ່ວ່າແປງກໍບໍ່ໄດ້ ກໍຕ້ອງສັ່ງເອົາໃໝ່ ເຂົາວ່າ ເຂົາວ່າ ເຂົາເວົ້າຊັ້ນເນາະ. ໂດຍ. ຖ້າວ່າລະມາມື້ນັ້ນກໍ ຊຸມເພິ່ນເຈາະແລ້ວ ເຈາະແຕ່ເດິກໆ ພີ່ນ້ອງເອີຍ ມາຕອນ ຕອນບ່າຍ ໆ ຕອນ 9 ໂມງ 10 ໂມງນີ້ແຫຼະ. ໂດຍ. ເຂົາມາພັດແລ້ວແຫຼະ ເຮົາຖາມວ່າ ອັນນ່າ ຈັກແມັດ? 35 ແມັດ 32 ບໍ່? 32 32 ແມັດ ພັດວ່າ ເຂົາວ່ານີ້ມີນ້ຳ ເຂົາວ່າມີນ້ຳແລ້ວ ເຂົາມີນ້ຳ ເຮົາກໍບໍ່ຮູ້ຢູ່ໂຕນີ້ ແຕ່ວ່າມີກໍມີ ເຮົາກໍເວົ້າວ່າ ມີນຳເຂົາເນາະ. ໂດຍ. ດຽວຊິລອງໂທໄປປຶກສາເພິ່ນໃໝ່ອີກທີໜຶ່ງພີ່ນ້ອງເອີຍ ເລື່ອງນ້ຳຂອງລາວ ມັນກໍສູບບໍ່ຢາກຂຶ້ນເນາະ. ໂດຍ ໂດຍ ໂດຍ. ອໍ ນ້ຳມັນເລິກພີ່ນ້ອງເອີຍ ຢູ່ພີ້ ນ້ຳມັນເລິກ ຫຼືແນວໃດ? ນ້ຳບາດານກໍເລິກຫຼາຍ ເພາະວ່າມັນ ແຖວນີ້ມັນກັນດານອີ່ຫຼີບ້ານເຈົ້າເນາະ. ແມ່ນແຫຼະ. ມັນບໍ່ຄ່ອຍອຸດົມສົມບູນເນາະ. ແມ່ນ. ນີ້ຍາມແລ້ງກໍແລ້ງ ຄືວ່າຊິ ຍາມແລ້ງກໍແລ້ງ ຍາມຝົນກໍຝົນ ຍາມຝົນກໍນ້ຳຖ້ວມ ນ້ຳຖ້ວມ. ຫຍັງວະພີ່ນ້ອງເອີຍ ມັນຢູ່ສາຍເຊພີ່ນ້ອງເອີຍ ສາຍເຊວັງຫຽງ. ແມ່ນແຫຼະ. ເຊໃຫຍ່ ໃຫຍ່ແຫຼະເຮົານີ້ ນີ້ ມັນບໍ່ ພຸ້ນບ່ອນກະໂຕນ ບ່ອນນ້ຳຢູ່ພີ່ນ້ອງ. ໂດຍ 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 ແມ່ນແຫຼະ. ຢູ່ເຊພຸ້ນເນາະ ໃຈກາງເຊ ປະມານ 3 ກິໂລແມ່ນບໍ່? ໂດຍ ປະມານເທົ່ານັ້ນລະ. 3 ກິໂລພີ່ນ້ອງເອີຍ ໄປຫາບເອົານ້ຳມາຂຶ້ນເຊພຸ້ນເນາະ. ໂດຍ. ຄືເອົາໄປປູກຜັກຢູ່ເຊນຳແມ່ນນະ? ໄປປູກ ເຈົ້າມີສວນຢູ່ບໍ່? ມີສວນ ເຮົາເຮັດສວນ. ໝາກພິກໝາກພາຍເຕັມຢູ່ຫັ້ນເນາະ. ມີແຕ່ໝາກພິກເຮົາປູກ ໝາກພິກຢ່າງດຽວ. ຫຼາຍບໍ່ໝາກພິກ? ບໍ່ໃຊ່ຫຼາຍ ປະມານ 40-50 ກົກນີ້ແຫຼະເຮົາປູກ. ເຈົ້າປູກໝາກພິກຫັ້ນໃດ? ໂດຍ. ສະແດງເຈົ້າກໍດຸຕົວນີ້. ບໍ່ໄດ້ດຸແຫຼະ. ໂອ້ ແຕ່ກໍດຸກະ ເດ ມື້ໜ້າຂ້ອຍ ຂ້ອຍຊິໄປເບິ່ງສວນໝາກພິກເຈົ້າເດີ. ເອີ ໄປເບິ່ງ ມື້ອື່ນເນາະ. ໂດຍ ໂດຍ ໂດຍ. ພີ່ນ້ອງຊິໄປຕິດຕາມສວນໝາກພິກແຄມເຊ ປູກໄວ້ຄືກັນ ປູກແຕ່ລະປີເນາະ. ບໍ່ ແຕ່ລະປີເຮົາບໍ່ໄດ້ປູກ. ປີນີ້ ແຕ່ປີນີ້ກໍເຮົາຊິປູກ ໄປປູກລອງເບິ່ງດູ ວ່າເປັນບໍ່ ຈັກຊິໄດ້ກິນຈັກບໍ່ ເຮົາກໍເວົ້າແບບນັ້ນນະ ກໍປູກກໍພໍໄດ້ກິນນັ້ນແຫຼະ. ອໍ ປູກໄວ້ແລ້ວ. ປູກໄວ້ແລ້ວ ແຕ່ວ່າເປັນຢູ່ບໍ່ດຽວນີ້? ເປັນແລ້ວ ມັນໝາກແລ້ວ. ມັນໝາກແລ້ວ. ໂອ້ ໂດຍ ເຮົາຄິດວ່າວາງແຜນຊັ້ນດອກ. ບໍ່ໄດ້ວາງແຜນແລ້ວ ປູກຢູ່ແລ້ວ ປູກແລ້ວ. ເຮົາຄິດວ່າວາງແຜນໃນໃຈຢູ່ປູກ ເອີ ແຕ່ວ່າປູກແລ້ວ. ປູກອີກ ເວລາເຮົາປູກ ເຮົາປູກແຄມເຊນີ້ ປູກ ມັນຢູ່ໄກນ້ຳ. ນີ້ມັນຢູ່ ມັນຍາກນ້ຳ ກໍເຮົາບໍ່ໄດ້ປູກ. ໂອ້ ແມ່ນໆໆ ຢູ່ພີ້ບ່ອນເຮືອນເຮົານີ້ມັນບໍ່ມີນ້ຳເນາະ. ໂອ້ຍ ແມ່ນແຫຼະ. ແຕ່ກະສູບ ມັນກະສູບເມື່ອຍແດ່ ນ້ຳບາດານກະພີ່ນ້ອງ ຕອນຈະຕ້ອງໃຫ້ເພິ່ນມາແປງໃໝ່ເນາະ. ໂດຍ ໂດຍ ໂດຍ. ເຮັດຈະໄດ້ພີ່ນ້ອງເອີຍ. ໃຫ້ມາແປງໃໝ່. ນັ້ນແຫຼະ ດຽວເວລາກະຊິປະສານງານຫາເພິ່ນກ່ອນ. ໂດຍ. ແຕ່ວ່ານ້ຳບາດານນີ້ບາງບ່ອນເຂົາກໍຮັບຜິດຊອບ ແຕ່ວ່າໂຕນີ້ຫັ້ນ ແຕ່ມັນເວົ້າສັນຍາກັບເຮົາວ່າຊິຮັບຜິດຊອບ ເພິ່ນເວົ້າ. ເອີ ເຂົາວ່າຮັບຜິດຊອບ ເຮົາຊິເຮັດໃຫ້ ຄັນມັນມອກນ້ຳ ເຮົາຊິເຮັດໃຫ້ໃໝ່. ນັ້ນແຫຼະ ເຮົາກໍຕ້ອງຕິດຕາມເບິ່ງໃໝ່ອີກທີໜຶ່ງພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ໂດຍ. ເພາະວ່າ ຄັນບໍ່ມີນ້ຳ ໂອ້ຍ ເຮົາກະຢາກໃຫ້ເພິ່ນເຮັດດີໆແດ່ແຫຼະພີ່ນ້ອງເອີຍ. ໂດຍ. ເພາະວ່າມື້ນັ້ນມາບໍ່ທັນ ທາງເຈົ້າກໍວ່າ ພໍແລ້ວວ່າ 32 ແມັດ. 32 ເຮົາກໍບໍ່ເຄີຍມີນ້ຳບາດານ. ເຂົາວ່າມີແລ້ວນ້ຳ ມີນ້ຳ ເຮົາກໍບອກ ທີ່ຈິງເຮົາບໍ່ພໍເດ້ຫາ ທີ່ຈິງຖ້າເຮົາມາທັນຫາ ອັນນ່າ ເຂົາວ່າພໍແລ້ວຊ່ຳນີ້ ເພາະມັນໄກພີ່ນ້ອງ ເພິ່ນ ໂດຍ ທີ່ເພິ່ນເຈາະນ້ຳ ເອີ ບົວສີ ແລ້ວກໍມາເຈາະມາພີ້ ມານອນພີ້ຕອນຄ່ຳແມ່ນບໍ່? ໂດຍ. ເຈາະເລີຍເນາະ ຫ້ວຍ ຕື່ນເດິກໆ ຜູ້ເວລາໄດ້ຊິມາທັນພີ່ນ້ອງ ມັນ ໂດຍ 20 30 ກິໂລ ເພື່ອຈະມາຮອດພີ້ກໍໄດ້. ແມ່ນເນາະ. ກໍເລີຍວ່າມາບໍ່ທັນເພິ່ນ ເພິ່ນກໍແລ້ວຮຽບຮ້ອຍອີກ. ແມ່ນແຫຼະ. ໂອ້ຍເນາະ ມາຮອດກໍພໍດີຕຽມຊິ ອັນນ່າ ເອົາທໍ່ລົງໄປແຫຼະ. ໂດຍ. ເອົາຫົວເຈາະເອົາຫຍັງອອກເບິດແຫຼະເນາະ. ໂດຍ ບໍ່ໃຫ້ນ້ຳຫຼາຍນີ້. ຕ້ອງແຫ້ງໂລດ ສຸກ ຕ້ອງມັນອອກແຫ້ງເລື້ອຍ ໆ ເນາະ ຕໍ່ໄປ ນັບແຕ່ລະມື້ມັນອອກແຮງໄປເລື້ອຍໆ. ແມ່ນໆໆໆ. ອັນນີ້ມັນບໍ່ອອກແຮງ ມີແຕ່ມັນຂັດເຮັດ ມັນເວລາສູບແບບ ເອີ ບູບາບບູບາບ ມັນເຮັດແບບນັ້ນ. ນ້ຳບໍ່ຫຼາຍ ມັນຕົກຄັກເລີຍ ຈົນຈະຕາຍ. ສູບບໍ່ໄດ້ ອັນນີ້ກໍຂໍອາບນ້ຳເອື້ອຍເຮົາ. ເອົາໃໝ່ ດຽວເວລາຊິໂທຫາໃໝ່. ໂດຍ. ໂທຫາເພິ່ນເນາະ. ໂດຍ. ມີແຕ່ວ່າ ຢາກໃຫ້ທາງອ້າຍໝື່ນປະສານງານຕໍ່ໂຕທີ່ເຈົ້າເວົ້າໂຄງການໂຕນີ້ເດີ. ໂດຍໆໆ. ແມ່ນມັນໂລດເນາະ. ນີ້ພີ່ນ້ອງເອີຍ ໄມ້ກໍສັ່ງມາປະມານ 7 ແມັດນະ. ໂດຍ. ຍາວຈົນສຸດຂີດເລີຍເນາະ. ແມ່ນແຫຼະ. ຄືວ່າເຈົ້ານີ້ບໍ່ຢາກຕັດແມ່ນບໍ່? ບໍ່ ເຮົາເສຍດາຍ. ເສຍດາຍ. ເຮົາຊິເອົາລົງອີກ. ນັ້ນແຫຼະ ກໍຄືວ່າສັງກະສີຫຍັງກໍມີຊື້ໄວ້ໃຫ້ແລ້ວເດີ. ໂດຍ. ແຕ່ຕະປູເດ້ ສະ ຄືວ່າມີເບິດແລ້ວເນາະ. ຕະປູມີໝົດແລ້ວ. ຈັດການເລີຍ. ໂດຍ. ບໍ່ວ່າງເນາະພີ່ນ້ອງ ແຕ່ລະມື້ກໍໄປແຕ່ແກ້ວແຕ່ດອງ. ເຮັດນີ້ແຫຼະ ເຮັດປັບເບິ່ງປັບເບິ່ງ ແລ້ວເຂົາວ່າດອງ ດອງ ໝູດອງ ໂອ້ ກູກໍຕາຍແລ້ວ ມັນມາແຕ່ໃສ ໃສດອງ ຕາຍ ເນາະ. ໂດຍ. ດອງໂພດດອງວ່າພີ່ນ້ອງເອີຍ ດອງແລ້ວດອງອີກ ດອງແລ້ວດອງອີກ. ບາງຫັ້ນກໍຈົບດອງໄປແລ້ວກໍຍັງດອງຕິດເຮືອນຕິດເຮືອນຕໍ່. ໂດຍ. ບ້ານເຈົ້ານີ້ບ້ານນ້ອຍໆ ຫາກດອງຫຼາຍເນາະ. ດອງຫຼາຍ. ຄືຄ່າ 2 ປີ 3 ປີນີ້ໄດ້ດອງຫຼາຍ ນະ. ບໍ່ ຄົນມັນໃຫຍ່ໄວແລ້ວກໍເອົາຜົວໄວນະ. ປະມານປີ 2023. ເອີ. ບໍ່ໄດ້ຫຼາຍເຂົາ ປີໜຶ່ງຄົນສອງສາມຄົນ. ໂອ້. ອັນນີ້ປີໜຶ່ງລະດັບເຈັດແປດຄົນ ຫ້ວຍ 10 ຄົນກໍມີ. ໂອ້ໂຫ ເຂົາຢ້ານໂລກແຕກສົງຄາມເດ້ ຕາຍແບບນີ້ ເນາະ. ໂດຍ. ເຂົາຢ້ານໂລກແຕກ ເຂົາເລີຍພາເອົາຜົວເດ້ ຜົວເອົາເມຍເນາະ. ໂດຍ. ບໍ່ຈັກສົງຄາມ ບໍ່ຈັກຫຍັງກໍຢ່າເນາະ. ຈັກ. ມັນແປກໄດ໋ປີນີ້ເນາະ ເອົາໄປເລີຍ. ນ້ອຍໆກໍເອົາແມ່ນບໍ່ບ້ານເຈົ້ານີ້? ເອົາໝົດ ນ້ອຍໃຫຍ່ເອົາໝົດ. ຈັກປີນະສ່ວນຫຼາຍນີ້? ສ່ວນຫຼາຍປະມານ 12 ກັບ 13 ນີ້ແຫຼະ. 12 ກັບ 13. ໂດຍ. ປໍ 10 ປີກໍມີແມ່ນບໍ່ນີ້? ມີ. ເອົາແລ້ວ ມີໝົດ. ປໍໂທ້ ຈັກໜ້ອຍກໍຊິພາກັນເອົາເບິດນ້ອຍໆແນ່ເນາະ ພີ່ນ້ອງ. ມີເນາະ ຜູ້ໃຫຍ່ ມີແຕ່ເດັກນ້ອຍ ມີແຕ່ເດັກນ້ອຍ. ປໍ ສ່ຳວ່າເຈົ້າເຄີຍເຫັນນີ້ແຫຼະ ອັນນີ້ງານນີ້ກະບໍ່ໄດ້ໃຫຍ່ປານໃດ. ເອີ. ຄົນປະມານອາຍຸ 12 ປີນີ້ ສ່ຳນີ້ແຫຼະ. ເອີ ພີ່ນ້ອງ ຄົນດຽວນີ້ກໍ ເຂົາຢ້ານໂລກແຕກບໍ່ ຫຼືແນວໃດ? ບໍ່ຈັກ ເຮົາກໍຍັງບໍ່ຈັກ. ພາເອົາຜົວເອົາເມຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ພາເອົາແຕ່ງເພິ່ນວ່າ. ເຝົ້າເອົາລູກເອົາເຕົ້າ. ນີ້ແຫຼະຄືຄວາມເຂົ້າໃຈຜິດພີ່ນ້ອງເອີຍ. ແມ່ນ ອັນນີ້ກະເວົ້າຫຍອກກັບອ້າຍໝື່ນເນາະ. ແມ່ນໆ ທີ່ຈິງຫາຍັງບໍ່ບັນລຸນິຕິພາວະເນາະ. ໂດຍ ຕາມຫຼັກແຫຼະ 18 19 ຫຼື 20 ປາຍເນາະ. ແມ່ນໆ ແຕ່ວ່າສັງຄົມປັດຈຸບັນນີ້ເນາະ ພີ່ນ້ອງເນາະ ເຂົ້າກໍຍາກ ໝາກກໍແພງ. ໂດຍ ເນາະ. ໂດຍ ນ້ຳມູກນ້ຳມັນກະປ່ຽນໄປຕາມເສດຖະກິດພີ່ນ້ອງ. ໂດຍ ຄືບາງເທື່ອກະພໍ່ແມ່ນີ້ກໍລຳບາກຢູ່ແລ້ວເນາະ. ໂດຍ ອາໄສຢູ່ນຳກັນຫຼາຍຄົນ ລູກກໍຄິດວ່າ ເອີ ຢາກມີຄອບຄົວນັ້ນນີ້ ໄປຢູ່ນຳເຂົາຄືຊິດີ. ໂດຍ ແຕ່ວ່າມັນບໍ່ຄືຄວາມຄິດເດ້ບັດນີ້. ໂດຍ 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 ແມ່ນ ເອົາຜົວເອົາເມຍນີ້ ອັນເຮັດການສ້າງພາລະໃຫ້ ໂດຍ ທັງພໍ່ທັງແມ່ ເພີ່ມພາລະແຫຼະເນາະ ທັງເຈົ້າຂອງນຳແດ່ແມ່ນບໍ່ ຖ້າບໍ່ພ້ອມ. ແມ່ນ ເນາະ. ໂດຍ ເພາະວ່າຄິດວ່າເອົາຜົວນີ້ ຄິດວ່າດີ ບໍ່ດີ ມັນຊິຫຍຸ້ງຊິຍາກຕໍ່ໄປອີກ. ວາຍ ມັນເປັນການລຳບາກທອດຕໍ່ທອດເດ້ບັດນີ້. ໂດຍ ມີລູກມາແຮ່ງໃນແລ້ວບັດນີ້ເນາະ. ແມ່ນແຫຼະ ເຂົາພັດ ຄືວ່າແຫຼະ ເພິ່ນຈັ່ງວ່າການສຶກສານີ້ມັນດີທີ່ສຸດແຫຼະ. ອັນນີ້ແບບວ່າສັງຄົມເຮົາມັນບໍ່ມີການສຶກສາບ້ານເຮົານີ້ນະ. ແມ່ນ ເນາະ. ແມ່ນແຫຼະ ບໍ່ມີອັນຄວາມຮູ້ເນາະ ວ່າງ່າຍ ມັນຫ່າງໄກແດ່ ຢູ່ຊົນນະບົດແດ່ພີ່ນ້ອງເອີຍ. ໂດຍ ບັດຄົນໃນເມືອງເຂົາພັດຍັງບໍ່ພ້ອມເດ້. ໂດຍ ມັນຕ້ອງຄິດວ່າຫາເງິນ ບາງຄົນກໍໄດ້. ໂດຍ ໃຫ້ກຽມພ້ອມທຸກສິ່ງທຸກຢ່າງ ຈັ່ງເອົາລູກເອົາເຕົ້າ ບາງຄົນກໍໄດ້. ໂດຍ ແມ່ນແຫຼະ ບັດນີ້ເດັກນ້ອຍທາງເຂດເຂົາພັດບໍ່ໄດ້ສົນໃຈເດ້. ບໍ່ໄດ້ສົນໃຈເດ້ ມີແຕ່ຢາກໄດ້ຜົວຢ່າງດຽວ. ມາຈີບກັນ. ໂດຍ ຄິດວ່າ ໂອ້ ຖືກຄໍເລີຍເນາະ. ເອີ ພໍ່ແມ່ກໍບໍ່ຫ້າມ. ພໍ່ແມ່ກໍບໍ່ຫ້າມອີກແລ້ວບັດເນາະ. ບໍ່ ເອົາເລີຍເພິ່ນວ່າເນາະ. ເລີຍ ຈັດເລີຍ. ຕອນແລກແຫຼະຕ້ອງຫ້າມແດ່ ຍັງນ້ອຍຊິ ພໍໄດ້ລູກມາ ບໍ່ຟັງ ບອກບໍ່ຟັງ. ໂດຍ ຫັ້ນຮອດມື້ເຂົາຢາກໄດ້ ຫັ້ນເຂົາບອກຍັງເຈົ້າບໍ່ອັນນັ້ນເດ້. ເຂົາຢາກໄລ່ເອົາອີກ ໄລ່ເອົາແຮ່ງບໍ່ມີຄ່າດອງ ໄດ້ເຊັດແບບນັ້ນແຫຼະ. ເຂົາຊິໄລ່ກຸມເອົານີ້ນະ. ໂອ້ຍ ຈັ່ງມາເວນ ເນາະ. ໂດຍ ເອົ້າ ຈັ່ງໃດກະ ພີ່ນ້ອງເອີຍ ກະມາອັບເດດທາງຄອບຄົວອ້າຍໝື່ນເນາະ ພີ່ນ້ອງ. ມື້ນີ້ກໍໄດ້ເນາະ ກະມີແຕ່ວ່າມາແນະນຳເພິ່ນເລັກໆນ້ອຍໆ ພີ່ນ້ອງເອີຍ. ແລ້ວກະມາຕິດຕາມເບິ່ງ ແລ້ວກະມາຈາກຢ້ຽມທາງອັນແມ່ເຖົ້າໄທ ແລ້ວກະເຂົ້າມາແວະຫາເພິ່ນ ພີ່ນ້ອງເອີຍເນາະ. ໂດຍ ຫຼັງຈາກບໍ່ໄດ້ມາສອງມື້ແລ້ວ ພີ່ນ້ອງເອີຍ. ເອົ້າ ໂອເຄເດີອ້າຍໝື່ນເນາະ. ໂດຍ ໂດຍ ສູ້ຕໍ່ໄປເດີ ເຈົ້າກໍໄດ້. ໂດຍ ໂດຍ ເຮັດຄືໂຕນີ້ເນາະ. ໂດຍ ວາງແຜນເຮັດ ແລ້ວກະເຮັດຮົ້ວໄວ້ຖ້າເຮົາ ແຕ່ວ່າເລື່ອງນ້ຳບາດານຫາ ເຮົາຊິໂທຫາເຂົາມື້ແລງ ມື້ແລງມື້ອື່ນໃຫ້ຄຳຕອບວ່າເພິ່ນຊິວ່າຈັ່ງໃດກັບເຮົາອີກເນາະ. ໂດຍ ພີ່ນ້ອງເອີຍ ເພາະວ່າພວກນີ້ມັນຫຼາຍເຈົ້າຫັ້ນນະ. ໂດຍ ບາງເຈົ້າກໍເຮັດດີ ບາງເຈົ້າກໍເຮັດບໍ່ດີ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ໂດຍ ແຕ່ວ່າເພິ່ນກໍເວົ້າ ອັນນ່າ ສັນຍາກັບເຮົາວ່າຊິມາເຮັດໃຫ້ຈັ່ງໃດກໍຊິມາເຮັດໃຫ້ ແຕ່ວ່າມັນຊິຄືສັນຍາບໍ່ ເຮົາກໍຍັງບໍ່ຮູ້ເນາະ. ໂດຍ ແມ່ນ ເຮົາກໍຢາກໃຫ້ເພິ່ນມາແຫຼະຕາມຫຼັກເນາະ ພີ່ນ້ອງເອີຍ. ໂດຍ ຈັກຊິວ່າຈັ່ງໃດເນາະ. ແມ່ນ ເຮົາກະເຮັດໄປແລ້ວເນາະ ເຮົາກໍຢາກໃຫ້ມັນດີເນາະ. ໂດຍ ເອົາ ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ຄລິບນີ້ກະທາງວາລະກະຊິໄດ້ຂໍຕົວລ່ຳລາກ່ອນ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ບາຍບາຍ.